ຊ້າໆເດີ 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 ລູກໃພ້ເອີຍ. ເຈົ້າ ສະບາຍດີພີ່ນ້ອງ ມື້ນີ້ຈະພາມາເຮືອນດອງເດີ ມື້ນີ້ເດີ ມື້ນີ້ເຮືອນດອງຢູ່ເຮືອນພໍ່ບ້ານເຕ້ພີ່ນ້ອງ ບ້ານຫ້ວຍນະຄອນໄກສອນ ແຂວງສະຫວັນນະເຂດເນາະ ເພິ່ນຈະໄດ້ເອົາລູກສະໃພ້ ນີ້ພວກນີ້ກະມາຊ່ອຍດອງ ບ້ານດົງຄຳຫຼວງພີ່ນ້ອງເອີຍ ໄປຮອດເບິດເພິ່ນວ່າ ຍາດຕິພີ່ນ້ອງຢູ່ໃກ້ຢູ່ໄກ ເອົາ ຫຼາຍດອງກໍຊ່ອຍກັນນັ້ນລະ ຈະພາຍ່າງໄປເບິ່ງ ມື້ນີ້ກຳລັງຍໍພາເຂົ້າ. ພາເບິ່ງຄົນຢາກເລີກ ເລີກໄປຫຼາຍເຕີບ. ສະບາຍດີ. ໂອ້ຍ ມາຖ່າຍກິນເຂົ້າເນາະ. ເອົາ ເຊີນ ເຊີນ ເຊີນແຊບ. ໂອ້ຍ ໂຕກິນທີ່ເຕີເກັບກັນນີ້. ໂອ້ຍ ເຫຼືອມ. ສະບາຍດີ ອີ່ມແລ້ວບໍ່ນີ້? ໂອ້ຍ ພໍດີນັ່ງອຸ່ນໆເລີຍເນາະ. ສະບາຍດີ ກຳລັງຮັບປະທານອາຫານບໍ່ນີ້? ໂອ້ຍ ເອົາ ຍຳໂລດ ບໍ່ຕ້ອງອາຍ. ສະບາຍດີ. ໂອ້ ລະບໍ່ສະບາຍດີຈັກເທື່ອ. ມາເບິ່ງອີກມຸມໜຶ່ງພີ່ນ້ອງ ນີ້ກະຄືບ່ອນເຂີຍທີ່ວ່າຖືກຈົດແຕ້ມລາຍຊື່ລາຍສຽງ ທາງຍາດຕິພີ່ນ້ອງຂອງພວກເຮົາໄດ້ມາຊ່ອຍດອງພີ່ນ້ອງ. ງານດອງຂອງພວກເຮົາກໍແມ່ນມາຊ່ອຍແບບທີ່ວ່າແບບນີ້ລະເນາະ ຜູ້ທີ່ວ່າບໍ່ທັນມີບັດເຊີນ ບໍ່ໄດ້ມີບັດເຊີນ ມີບັດເຊີນກໍຕ່າງຫາກພີ່ນ້ອງ. ອັນນີ້ແມ່ນການກຳລັງກຽມແຫ່ໄຟເດີພີ່ນ້ອງເດີ. ຕົບມືດີກວ່າຜູ້ຍ່າງທາງໜ້າກໍໄດ້. ຊ້າໆແດ່ເດີ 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 ລູກໃພ້ເອີຍ. ສະນັ້ນແມ່ນການແຫ່ໄຟຂອງເຮົາກະຖືວ່າແຫ່ມາປະມານໝ່ອງ 30 ແມັດ 40 ແມັດນີ້ລະເນາະ ບໍ່ໄກປານໃດພີ່ນ້ອງ ເພາະວ່າໄຟຫັ້ນເປັນຄົນທີ່ວ່າຕ່າງບ້ານມາ ແລະບ້ານເຮົາພາກັນມາແຫ່ນຳ. ອັນນີ້ກຳລັງຈູງໄຟເຂົ້າມາ ກະເປັນການລ້າງຕີນ ສະສາງລ້າງສ່ວຍ ແນວບໍ່ຈົບບໍ່ງາມ ກ່ອນຈະເຂົ້າພາຂວັນເນາະ. ເພິ່ນກະໄດ້ເອົານ້ຳອົບນ້ຳຫອມລະລ້າງຕີນໄຟມາຂຶ້ນເຮືອນໃໝ່. ເປັນຮີດຄອງປະເພນີຂອງຄົນລາວພີ່ນ້ອງ ທີ່ເຄີຍເຮັດເຄີຍທຳກັນມາໃນເມື່ອກ່ອນເນາະ. ຫຼັງຈາກຈູງກັນເຂົ້າພາຂວັນ ຢູ່ໃນພາຂວັນ ຫຼັງຈາກສູດຂວັນແລ້ວ ຜູກແຂນແລ້ວເນາະ ເພິ່ນກໍໄດ້ມີການປ້ອນໄຂ່ ເພິ່ນກໍຈຶ່ງວ່າຈູງແຂນເຂົ້າພາຂວັນປ້ອນໄຂ່ໜ່ວຍ ມືຂວາປ້ອນໄຂ່ອ້າຍ ມືຊ້າຍປ້ອນໄຂ່ນາງ ເພິ່ນວ່າເນາະ. ເປັນຮີດເປັນຄອງສອງປະການ ຮີດເກົ່າຄອງເດີມຂອງເຖົ້າເກົ່າບູຮານເຮົາພາເຮັດ. ໂອ້ຍ ບອກວ່າບູເຮົາ ລືມໜ້າຫຼົງຫຼັງໄປ. ບັດນີ້ກໍມີການມອບເຄື່ອງສົມມາພີ່ນ້ອງ ໃຫ້ທັງເຈົ້າປູ່ເຈົ້າຍ່າໂຄດວົງລຸງຕາເນາະ. ເພິ່ນກໍມີຈັດອອກມາເປັນໝອນ ເປັນຜ້າຫົ່ມ ເປັນເສື່ອ ເປັນຜ້າ ໂອ້ຍ ຫຼາຍສິ່ງຫຼາຍຢ່າງພີ່ນ້ອງ. ເອົາ ມາ ເອົາ ເຂົ້າມາອ່ານ ເຂົ້າມາອ່ານ ບໍ່ໄດ້ເຫັນຮຸ່ງ ໄປອອກມາ. ຄົນສຽງດັງສຳອ່ານ ຄົນສຽງນັ້ນແຫຼະ. ອ່ານມາ ອ່ານມາເອີຍ ບໍ່ເຫັນຮຸ່ງ. ສູງກວ່າຍ່າບໍ່ໄດ້. ໄປອັນນີ້ ຂອງຍ່ານີ້. ຄູໂພ ຄູໂພເຂົ້າມາ. ຕອນນີ້ກຳລັງໃສ່ເຄື່ອງສົມມາເນາະ ແລະກຳລັງຜູກຄໍຕໍ່ແຂນ ເອົາສະໃພ້ໃໝ່ ຫຼືວ່າເອົາໂຊກເອົາໄຊໃຫ້ລູກໃຫ້ຫຼານຄ້ຳຄູນ. ອັນນີ້ກໍແມ່ນຜູ້ທີ່ໄດ້ຮັບຂອງຝາກ ຜູ້ທີ່ມີຊື່ມີສຽງເນາະ ກໍໄດ້ມີການຜູກແຂນໃຫ້ໃພ້ໃຫ້ເຂີຍ ຮັບຂອງຝາກຂອງສົມມາ ແລ້ວຕັ້ງແຕ່ຜູ້ຊິຜູກພີ່ນ້ອງເທົ່າໃດກໍໄດ້ເນາະ ເພື່ອຄ້ຳຄູນໃຫ້ລູກໃຫ້ຫຼານ. ຫຼັງຈາກທີ່ວ່າເສັດພິທີທາງຮີດທາງຄອງ ທາງເຈົ້າບ່າວເຈົ້າສາວ ເຮັດຈັ່ງໃດລະບັດນີ້? ກໍມີການຟ້ອນລຳວົງສາມັກຄີ ຫຼືວ່າເປີດຮອບປະຖົມບັນເລີດເນາະ ຮອບຄູ່ບ່າວສາວ ເພາະວ່າໃນງານນີ້ຈັດເປັນກຽດໃຫ້ແກ່ຄູ່ບ່າວສາວ. ສະນັ້ນທັງພວກຝ່າຍຍິງຝ່າຍຊາຍ ຍາດຕິພີ່ນ້ອງ ທັງສອງກ້ຳສອງຝ່າຍພີ່ນ້ອງເອີຍ ກໍໄດ້ເຂົ້າມາລ່າຍລຳນຳກັນ ເພື່ອປຸ້ມລຸມຄວາມສະໝານສາມັກຄີ ເປັນປຶກແຜ່ນນຳກັນ ເພິ່ນວ່າ ໃຫ້ມັນແໜ້ນມັນໜາລະຫວ່າງສອງພີ່ສອງນ້ອງສອງດອງເນາະ ສອງແກ້ວສອງດອງວ່າຊັ້ນຊະ. ຖືວ່າເປັນທອງແຜ່ນດຽວກັນເພິ່ນວ່າເນາະ. ດັ່ງນັ້ນລະ ທັງດອງສອງກ້ຳສອງຝ່າຍກໍໄດ້ມາຟ້ອນລຳວົງສາມັກຄີໃຫ້ລູກໃຫ້ຫຼານ ຖືວ່າມີການມ່ວນຊື່ນຄຶກຄື້ນພີ່ນ້ອງ ຕາມຮີດຄອງປະເພນີຂອງຊາວບ້ານຂອງພວກເຮົາເນາະ. ເປັນຊາວບ້ານກໍຊາວບ້ານນອກແດ່ພີ່ນ້ອງ ຈັດງານຢູ່ບ້ານນອກແດ່ຈັກໜ່ອຍເນາະ ຖືວ່າບໍ່ໄດ້ຈັດຫຼູຫຼາ. ອັນນີ້ພໍເຮັດວ່າເປັນຮີດເປັນຄອງສອງປະການ ພໍໃຫ້ບ້ານໃຫ້ເມືອງເຮົາໄດ້ຮັບຮູ້ເປັນສັກຂີພິຍານໃຫ້ລູກໃຫ້ຫຼານ ວ່າເປັນແນວໃດ ວ່າເປັນຄູ່ຫົວຜົວເມຍກັນຖືກຕ້ອງຕາມລະບຽບກົດໝາຍເນາະພີ່ນ້ອງເນາະ. ຄັນມາຮອດນີ້ກະຜູ້ໃດເຂົ້າມາເບິ່ງໃນຄລິບນີ້ ກະຂໍໃຫ້ມີຄວາມຢູ່ເຢັນເປັນສຸກເດີ ບັດນີ້ເດີ ມີຄວາມສຸກຄວາມຈະເລີນ ລ່ຳລວຍເຮັງໆ ເບິດສູ່ຜູ້ສູ່ຄົນ. ຕາສິລາຂໍກ່າວຄຳວ່າສຳບາຍດີ ສະບາຍດີພີ່ນ້ອງ ໂອກາດໜ້າພົບກັນໃໝ່ເດີ ບາຍບາຍ ບາດນີ້.